ຫ້າ ສີ່ ສາມ ສອງ ໜຶ່ງ. ຕອນນີ້ເນາະ ໂອໂຕບອດເນາະ ໂອ້ ໄປງາມໆເລີຍເນາະ ວິນຫ້າໄມ້ຕິດເນາະ ແລ້ວມາພາດໄມ້ໜຶ່ງ ວິນ ພາດໄມ້ໜຶ່ງເນາະ ໄມ້ນີ້ມັນອອກອໍເດີບາຍອີກ ມັນບາຍຢ່າງດຽວເນາະ ເຫັນບໍ່ ແນວໂນ້ມມັນ ແນວໂນ້ມຂາຂຶ້ນມັນບາຍຢ່າງດຽວເລີຍ. ໂອ້ ໄມ້ນີ້ງາມໆເລີຍເນາະ ວິນງາມໆເລີຍ ເຫັນບໍ່. ມາ ດຽວຂ້ອຍຈະມາຕາມມັນສັກສອງອໍເດີ ສາມອໍເດີເນາະ ຖ້າວ່າເຈີໄມ້ໝັ້ນໃຈໄມ້ດຽວພໍເລີຍເນາະ. ໂອ້ ແຮງຊື້ກຳລັງມາຫຼາຍ ກຳລັງມາຫຼາຍແທ່ງນີ້. ມາ ດຽວຈະອໍເດີດຽວເລີຍເນາະ ຄັນມັນບອກບາຍນີ້ ຂ້ອຍຈະໄປອໍເດີດຽວເລີຍ. ໂອເຄ ບາຍ ໄມ້ນີ້ເອົາທຶນ ເອົາໄປເລີຍເຄິ່ງໜຶ່ງຂອງທຶນເນາະ ຈັດເລີຍບາຍ ຈັດບາຍໄປເລີຍອໍເດີນີ້ ຈັດບາຍໄປເລີຍ. ມາ ມາລຸ້ນນຳກັນເນາະ ອໍເດີດຽວພໍເລີຍເນາະ ເຈີໄມ້ໝັ້ນໃຈແບບນີ້ ອໍເດີດຽວພໍເລີຍເນາະ ວິເຄາະຕົງກັບບອດອີກເນາະ. ຕອນນີ້ແຮງຊື້ກຳລັງມາຫຼາຍ ດຽວມາລຸ້ນນຳກັນ ອໍເດີນີ້ຈະສາມາດປິດຂຽວໃຫ້ຂ້ອຍໄດ້ຫຼືບໍ່. ໂອ້ ງາມໆ ຕອນນີ້ ເວລາໃກ້ຈະເບິດແລ້ວ 10 ເກົ້າ ແປດ ເຈັດ ຫົກ ຫ້າ ສີ່ ສາມ ສອງ ໜຶ່ງ. ໂອ້ ສຸດຍອດແຮງ ສຸດຍອດແຮງ. ເບິ່ງວິນເຣດບອດເນາະ ອໍ ໂທ້ 80% ເນາະ. ໂອ້ ຖືວ່າເປັນວິນເຣດທີ່ຄ່ອນຂ້າງສູງເລີຍເນາະ. ມັນອອກໄປທັງໝົດເນາະ 2 4 6 8 10 10 ອໍເດີເນາະ ພາດສອງ ວິນແປດ. ໂອ້ ວິນເຣດ 80% ເນາະ. ໄມ້ນີ້ມັນບອກອໍເດີບາຍອີກເນາະ ນີ້ ມັນບອກອໍເດີບາຍອີກໄມ້ນີ້ເນາະ ແຕ່ວ່າຂ້ອຍບໍ່ໄດ້ອອກລະ ຂ້ອຍພໍລະ. ກຳໄລ 475 ສຸດຍອດແຮງ ສຸດຍອດແຮງ. ວິນອີກໄມ້ນີ້ນະ ເຫັນບໍ່ ສາມ ສອງ ໜຶ່ງ ນີ້. ໂອ້ ສຸດຍອດ ສາມໄມ້ຕິດລະ ໜຶ່ງ ສອງ ສາມ ຈັ່ງຊີ້ເລີຍເນາະ. ຄລິບນີ້ເນາະ ຂ້ອຍບໍ່ໄດ້ສ້າງຂຶ້ນມາເພື່ອຊັກຊວນແຕ່ຢ່າງໃດເນາະ ເປັນການສ້າງຂຶ້ນມາເພື່ອເປັນຄລິບແນວທາງສຶກສາເນາະ ເປັນກໍລະນີສຶກສາໃຫ້ກັບຄົນທີ່ຢູ່ໃນວົງການນີ້ເນາະ. ສຳລັບຜູ້ໃດທີ່ຢາກໄດ້ເຄື່ອງມືຊ່ວຍວິເຄາະເນາະ XR Auto Bot ເນາະ ທັກມາຫາຂ້ອຍໄດ້ເນາະ ຂ້ອຍແຈກໃຫ້ໃຊ້ຟຣີເນາະ ມີຫ້ອງໃຫ້ໃຊ້ຟຣີ. ສຸດທ້າຍ ທຸກໆການລົງທຶນມີຄວາມສ່ຽງເນາະ ໃຜທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ ເພາະວ່າຄວາມສ່ຽງສູງແຮງ. ສຶກສາໃຫ້ດີໆກ່ອນລົງທຶນ. ເອົາໄວ້ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ ບາຍບາຍ.